ສະບາຍດີເນາະ ຊາວສວນ ຊາວກະເສດຕະກອນທຸກຄົນເນາະ. ມື້ນີ້ຊິມາຣີວິວກາເຟເນາະ ຫຼັງຈາກທີ່ເຮົາໄດ້ໃສ່ຢາອາມິໂນເນາະ ເຮົາມາເບິ່ງວ່າຄວາມແຕກຕ່າງມັນຊິເປັນຈັ່ງໃດເນາະ ແລ້ວກະຊິອະທິບາຍໃຫ້ຟັງເນາະ. ນີ້ຄືຜູ້ມາຊ່ວຍເນາະ ຜູ້ນີ້ແຫຼະອັນດັບໜຶ່ງ ຜູ້ເກັບໄວ້ ຕົວຕຶງ. ແລ້ວຊິມາຖ່າຍເນາະ ຫຼັງຈາກທີ່ເຮົາໄດ້ໃສ່ຢາ ເຮົາຊິມາສັງເກດເບິ່ງເນາະ ເພາະວ່າມັນຊິສຸກສະເໝີ ສຸກງາມ ໃບຂຽວເຫຼື້ອມ ແລ້ວກໍບໍ່ຫຼົ່ນ. ເມື່ອກ່ອນບໍ່ທັນໄດ້ໃສ່ຢານີ້ນະ ເພາະວ່າມັນສຸກແລ້ວມັນກໍຊິຫຼົ່ນເນາະ ໃບ ແຕ່ວ່ານີ້ມັນຖືວ່າຂຽວ ແຕ່ວ່າຂຽວງາມເລີຍຢູ່ ເຖິງຊິສຸກມັນກໍບໍ່ໂຊ. ນີ້ເນາະ ສຸກສະເໝີໝົດ ຖືວ່າບໍ່ເສຍເວລາເກັບເນາະ ເກັບສອງເທື່ອສອງຄັ້ງອາດຊິໝົດເນາະ. ມາຣີວິວເບິ່ງນີ້ ຖືວ່າສຸກງາມດີທຸກຕົ້ນ. ໃຜຢາກທົດລອງໃຊ້ລອງເດີພີ່ນ້ອງ ຢາອາມິໂນເດີ ນີ້ພີ່ນ້ອງເອີຍ. ສຸກງາມຄຸກົກ ໃບກໍຂຽວເຫຼື້ອມ ບໍ່ຫຼົ່ນ ແຕ່ວ່າຍັງຕຶບຢູ່. ຫາມາເບິ່ງຜູ້ຊ່ວຍຜູ້ທີສອງ ນີ້ກໍໂຕສະກາດເກັບໄວ້ເດ້ ເນາະ ເກັບໄວ້ອີກ. ນີ້ພີ່ນ້ອງເອີຍ ສຸກງາມ ຫຼັງຈາກທີ່ເຮົາໃສ່ຢາອາມິໂນມາແລ້ວເນາະ. ສຸກງາມອີ່ຫຼີ ມີນ້ຳມີນວນເນາະ. ແຕ່ກ່ອນບໍ່ທັນໄດ້ໃສ່ ເປັນແຫ້ງໆເນາະພີ່ນ້ອງ. ໝາກກະກະດັນ ນີ້ໝາກຊິໂພງ ໂພງໜ່ວຍໃຫຍ່ດີ ຕຶງດີພີ່ນ້ອງ. ເອົາ ມື້ນີ້ຊິຂໍຣີວິວສ່ຳນີ້ເນາະ ຂໍຂອບໃຈ.